ກະຊິແຫ້ງທັນຢູ່ບໍ່ຜ້ານີ້ ມື້ອື່ນນີ້? ແຫ້ງ. ໂອ້ ດຽວນີ້ເຮັດຫຍັງມັນນີ້? ປັບໃຫ້ມັນກ້ຽງ ໃຫ້ມັນລຽບບໍ່? ໃຫ້ມັນລຽບ. ເຂົ້າມາມື້ກີ້ນີ້. ອໍ ຢຽບຕື່ນອີກລະ. ໂອ້ຍ ຍາມແລ້ວ ເຈົ້າຕ້ອງຍາມບໍ່ໃຫ້ແບ້ເຂົ້ານະ ມັນເປັນສັນຍະລັກເຄື່ອງໝາຍເນາະປ້າແຕວ. ມັນເປັນເຄື່ອງໝາຍ. ຄັນແຫ້ງບໍ່ທັນນີ້ ຊິພາກັນເຮັດແນວໃດມື້ອື່ນນີ້? ໂອ້ຍ ຊິໄດ້ຍາມແລ້ວແບ້. ເອີ້ນຜູກແຂນເນາະ. ໂອ້ ງາມແລ້ວບາດນີ້ ບາດມັນຂັດມັນກະກ້ຽງແລ້ວເນາະ. ໂດຍ. ບາດແຕ່ເຊົ້າມັນແຫ້ງແລ້ວຂັດ ດຽວນີ້ຫາກະເທແລ້ວ. ງາມກວ່ານີ້ ຈັ່ງໃດລະພັດ. ໂອ້ຍ ມີໂຕະຫີນອ່ອນມານັ່ງຕັ້ງວາງນັ້ນກິນກາແຟບາດນີ້ເນາະ. ໂດຍ ໂດຍ. ຂ້ອຍມາຂ້ອຍກໍມີບ່ອນນັ່ງແລ້ວເດ້ບາດນີ້. ບັດພໍ່ໄປຫາເງິນໄດ້ ອັນ ຊື້ເດີພໍ່ເດີ. ບໍ່ໄດ້ນັ່ງ. ໂອ້ ພີ່ນ້ອງ ດູດີຂະໜາດບາດນີ້ ໄດ້ອັນເທແທ້ລະ ເພາະວ່າເປັນຮາວເປັນລູກຕິ່ງມາຢ່າງດຽວ ໂຈະໄວ້ກ່ອນ ອ້າຍນ້ອຍເຮັດແລ້ວຈັ່ງອັນສານຕໍ່ຕົວນັ້ນ ເພາະວ່າລູກຕິ່ງກໍຄືວ່າລະ ທາງເອື້ອຍຈູລີເພິ່ນສັ່ງຢູ່ ສັ່ງນຳອ້າຍນ້ອຍ. ເພາະວ່າຂ້ອຍເຂົ້າໄປມື້ວານນີ້ ເພິ່ນວ່າຍັງບໍ່ວ່າງ ຍັງອັນມີອໍເດີຫຼາຍ ເພິ່ນວ່າ. ແລ້ວເອື້ອຍຈູລີແຊັດຫາ ຈັກວ່າເພິ່ນປ່ຽນໃຈມາເຮັດໃຫ້ເນາະ. ທີແລກຂ້ອຍຈະອຸກເຕີບວ່າຊິໄດ້ໄປຊື້ຢູ່ເຊໂນ ມັນແພງຫຼິ້ນກັນເດ້. ແພງບໍ່ຢູ່ເຊໂນ? ໂດຍ ໂດຍ. ແພງເນາະ. ແມ່ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກໍຄືຫາກໍມາຕັ້ງແຕ່ໄປຊື້ປູນ ພີ່ນ້ອງເອີຍ ເພາະວ່າເຮົາສັ່ງມານະ ຫົກສອບ ກັບຊາຍກັບແຮ່ນະ ຢ່າງລະເຄິ່ງ ເປັນລົດໜຶ່ງ. ດຽວສັ່ງປູນມາຫົກສອບ ເພາະວ່າເຮົາໄລ່ວ່າຫ້ອງລະສາມສອບ ນີ້ມັນສອງຫ້ອງເນາະ. ນີ້ເດ້ ແຕ່ມາຮອດແລ້ວບາດ ພັດຍັງບໍ່ພໍຢູ່ ເລີຍອອກໄປຊື້ມາອີກສາມ ທີນີ້ ນັ້ນເດ້ ເພິ່ນວ່າມັນບໍ່ພໍນະ. ເປັນຈັ່ງໃດລົງ ມັນບໍ່ພໍບໍ່? ບໍ່ພໍ. ເຖິງວ່າໃຫ້ໄປຊື້ອີກສາມ. ເພິ່ນລະໄລ່ເບິ່ງເບິດຫົກສອບໜຶ່ງຊັ້ນດອກ ເປັນເບິດອັນເກົ້າສອບບາດນີ້ເນາະ. ເກົ້າສອບ. ຫົກກັບສາມເດ້. ແມ່ນ ເກົ້າສອບ. ປາດໂທ້ ເບິດຫຼາຍເຕີບເດ້ອັນນີ້ ໂຫເຕີບ. ເຂົາເຈົ້າເທໜາໂພດມາອັນນີ້. ເປັນ ຮະ? 5 ເຊັນເດ້. 5 ເຊັນບໍ່? ອໍ ແລ້ວຫີນກັບແຮ່ເດ້ ພໍບໍ່? ພໍໂຕນີ້ເນາະ. ອັນນີ້ພີ່ນ້ອງ ເພິ່ນວ່າສັ່ງເຂົ້າມາແຕ່ແລງວານນີ້ ໂຕນີ້ຮະ ໃຫ້ເພິ່ນເຮັດໂຕນີ້ກ່ອນ. ເລື່ອງລູກຕິ່ງນະຍັງລໍຢູ່ ເພາະວ່າທາງອ້າຍນ້ອຍເພິ່ນຍັງບໍ່ທັນວ່າງເຮັດໃຫ້. ຟັງເບິ່ງອາທິດໜ້າໂຕນະ ລໍກ່ອນ ເຮັດໂຕນີ້ກ່ອນ ມື້ອື່ນລະຊິເຮັດຜູກແຂນ. ຢາກຂຶ້ນເຮືອນນີ້ຕ້ອງຂຶ້ນທາງໃດນີ້? ຢາກຂຶ້ນເຮືອນນະ ຂຶ້ນທາງໃດ? ໂອ້ຍ ຫາເງິນຕາຍຫາ. ໂອ້ ແມ່ນຫຍັງອັນນີ້? ໂອ້ ຂ້ອຍວ່າຊິຊື້ເຂົ້າເຂົ້າມາ ລືມເລີຍ. ເອົາ ມື້ໜ້າພຸ້ນລະ ເອື້ອຍຈູລີບອກໃຫ້ເພິ່ນຊື້ເຂົ້າ. ໂອ້ ຊ່າງຕໍໄປໃສ ຊ່າງຕໍ? ຈັກ. ເພິ່ນບໍ່ຢູ່ບໍ່ມື້ນີ້? ບໍ່ຢູ່. ອໍ ພີ່ນ້ອງເອີຍ ອັນນີ້ບໍ່ແມ່ນຫຍັງດອກ ເພິ່ນຊິຂັດໜ້າມັນກ່ອນ ເພິ່ນເທແລ້ວຍັງຫວ່າງນັ້ນ ນີ້ຊິໃຫ້ເບິ່ງ ເພາະວ່າເພິ່ນຊິເທອອກມາພີ້ນີ້ໜ້ອຍໜຶ່ງ ເພິ່ນວ່າ ພົ່ນອອກເສົາໃຫ້ມັນອົມເສົານະ. ອັນນີ້ ເພາະວ່າຊື້ເຂົ້າມາແລ້ວສາມສອບຢູ່ນີ້ນະ ສັ່ງເຂົ້າມານະຫົກສອບ ໃຫ້ເພິ່ນເຮັດກ່ອນວ່າຊິພໍຊັ້ນດອກ. ບໍ່ບັດເຂົ້າມາແລ້ວ ບໍ່ບັດເຈົ້າອອກຊື້ອີກ. ຫາກໍມາຈອດລົດເອົາລົງນີ້ ຖ່າຍເຮົາບໍ່ທັນຄັບ ຊ່າງເຮົາ. ອ້າວ ຫາມລົງ. ຂ້ອຍເຮັດໄປເບິດມື້ບັດນີ້ເນາະ. ກະແຫ້ງທັນຢູ່ບໍ່ມື້ອື່ນນີ້ເຖົ້າພໍ່? ແຫ້ງ. ຮະ? ທຳຈັກໜ້ອຍມັນກໍແຫ້ງແລ້ວ. ເຮັດຫຍັງອັນນັ້ນນະ? ເນາະ ຈະມາເຮັດທາງຂຶ້ນນີ້ບໍ່? ແມ່ນ ຢຽບໂລດ. ຢຽບບໍ່ມີບັນຫາບໍ່ບາດນະ? ບໍ່ ບໍ່ມີບັນຫາປານໃດ. ເປີດຂຶ້ນເທິງກ່ອນ. ນີ້ເດ້ ນີ້ເດ້ພີ່ນ້ອງເອີຍ ເພິ່ນເທອອກໂຄນອອກເສົາພຸ້ນລະ ຈັ່ງຊິພໍບາດນີ້ ແຕ່ເບິ່ງມື້ອື່ນມັນແລ້ວພຸ້ນລະ. ມື້ນີ້ເພິ່ນຍັງຕົກແຕ່ງຂັດໜ້າຂັດຫຍັງກ່ອນຢູ່ ມັນກໍຊິສະອາດຕາ ມັນພຽງເດ້ບາດນີ້. ເພິ່ນເຮັດເອົາເລີຍ ຊ່າງຕໍ່ບໍ່ຢູ່ ເພິ່ນຈະໄປທາງໃດ ເບິ່ງໄປຖາມປ້າແຕວກ່ອນ. ໂອ້ ແຂກຜູ້ຄົນມາເຮືອນລະບໍ່ນີ້ ຄືວ່າປູສາດປູຫຍັງ? ຫຶ? ນັ້ນເດ້. ໂອ້ ໃນເຮືອນເພິ່ນຕົກແຕ່ງແລ້ວອັນນີ້. ໂອ້ ກໍກວ້າງຂວາງແລ້ວເດ້ ທີ່ຢູ່ທີ່ນອນກໍໄດ້ ພີ່ນ້ອງເອີຍ. ເອົ້າ ບໍ່ແລ້ວ ມັນມີຄັນໄດລົງຢູ່ ເອົາໄມ້ກາດຂຶ້ນນະ. ໂອ້ ອ້າວ ເອົາ ສຳບາຍດີ. ສະບາຍດີ. ເຮັດຫຍັງອັນນີ້? ເຮັດພາຂວັນ ເບັ່ງພາຂວັນ ໃຫ້ນາງແຕວ ເພິ່ນຊິຂຶ້ນເຮືອນໃໝ່ໃສ່ຫຍ້າເຕັມ. ໂອ້ ກະກຽມຕຽມຜູກແຂນເຮືອນຊານ. ໂດຍ. ຊ່າງຕໍ່ເພິ່ນໄປທາງໃດ ຊ່າງຕໍ່ນະ? ເພິ່ນໄປກັບໝູ່ເພິ່ນ ເພິ່ນວ່າເຮົາໄປນີ້ກັບໝູ່ເພິ່ນເດີ ເພິ່ນກະມີແບບເມື່ອຍໆ ຄ່ອຍໆ ແລ້ວເພິ່ນເຈັບຫົວ ເພິ່ນເຈັບຫົວ. ເພິ່ນບໍ່ໄດ້ຢູ່ເທພື້ນນຳບໍ່ມື້ນີ້? ບໍ່ ເພິ່ນມອບໃຫ້ອ້າຍກັບພໍ່ເຮັດ. ເອີ ພໍ່ລະສັ່ງແຮ່ຊາຍເຂົ້າມາແຕ່ເດິກ ແຕ່ເດິກໆ ແຕ່ເຊົ້າໆ ເພິ່ນວ່າບໍ່ມີຫີນຊິມັງມາ. ແລ້ວກໍແລ້ວແຫຼະບາດນີ້. ສັ່ງປູນມາຫົກສອບເນາະ. ໂດຍ. ຊາຍເຄິ່ງລົດ ແຮ່ເຄິ່ງລົດ. ໂດຍ ເຫັນ ເພິ່ນກໍມາຖອກແຕ່ເຊົ້າ ແລ້ວບໍ່ພໍຊ້ຳຫົກສອບນະ. ບໍ່ພໍ. ຂ້ອຍຊື້ມາອີກສາມກີ້ນີ້. ໂດຍ ໂດຍ. ໃຫ້ມັນພໍໄດ້ບາດນີ້ສາມນະ. ໂດຍ ໂດຍ ສຳເລັດເດ້. ເຫັນວ່າກໍໄດ້. ໂດຍ. ເຮັດໄປທີລະຂັ້ນລະຕອນ ເລື່ອງອື່ນໂຈະໄວ້ກ່ອນ. ໂດຍ ໂດຍ. ວ່າລູກຕິ່ງບໍ່ທັນມາເດ້. ໂດຍ. ເພາະວ່າຄັນລູກຕິ່ງບໍ່ມາ ມັນເຮັດບໍ່ໄດ້ເດ້ເນາະ. ໂອ້ຍ ແມ່ນ ຄັນລູກຕິ່ງບໍ່ມາເຮັດບໍ່ໄດ້. ເປີດເດ້ ເອົ້າ ເປີດຈະໄດ້ ເປີດໄດ້ ພີ້ ມາຕໍ່ຢູ່ພີ້. ຄືສຽງດັງກາກໆແລ້ວເນາະ. ໂດຍ. ຫຍິບພາຂວັນໃຫ້ແນ່ເນາະ ປ້າແຕວເນາະ. ພາຂວັນເຮັດແນ່ ເອີ ເຮັດໃຫ້ມັນຮຽບຮ້ອຍ. ໂດຍ ໂດຍ ໂດຍ. ວ່າຜູກແຂນແມ່ເຮືອນແມ່ຊານ ເປັນເຮືອນເປັນຊານ ເພິ່ນເຮັດໃຫ້ຈົບໃຫ້ງາມເດ້ ແມ່ປ້າກໍຢາກເຮັດໃຫ້ມັນຄັກແນ່. ເຮັດໃຫ້ມັນຈົບມັນງາມເນາະ. ໂດຍ ມັນໄດ້ໃໝ່ເບິດເດ້. ໂອ້ ດ້ານນີ້ເອົາສັງກະສີຂຶ້ນຕອກໃສ່ແລ້ວ. ໂດຍ. ອໍ ເນາະ ຄ່ອຍເຮັດໄປ ມີແຕ່ວ່າເລື່ອງຮາວເລື່ອງຫຍັງ ລໍລູກຕິ່ງມາສາກ່ອນໂຕນັ້ນນະ. ໂດຍ ໂດຍ ປ້າກໍເບິ່ງວ່າແນວໃດ ເພິ່ນຖ້າ ຄັນແນວວ່າ ມັງມາແຕ່ເຊົ້າບໍ່ຄືຊິແລ້ວ ເຫັນແຕ່ແຮ່ຊາຍມາແຕ່ເຊົ້າໆໃດ໋. ຊິມັງນະ ອັນຊາຍແຮ່ນະ ເຂົ້າມາເດິກບໍ່? ມາແຕ່ເຊົ້າໆ ຂອງແມ່ປ້າຕື່ນຕັ້ງແຕ່ 4 ໂມງປາຍ. ຂ້ອຍບອກໃຫ້ມາສົ່ງພ້ອມກັນເລີຍຊັ້ນດອກຫວຽດນະ ແລ້ວມາສົ່ງແຕ່ແຮ່ກັບຊາຍກ່ອນ. ໂດຍ ຊິມັງລະສາຍບໍ່ບາດນະ? ຊິມັງກໍບໍ່ເຫັນ ຊົ່ວຈົນວ່າໃກ້ຈະຄືນ. ເອົາ ແນວນັ້ນລະ ປ້າແຕວໄປເບິ່ງເພິ່ນເຮັດກ່ອນ. ເດ້ ກະເພິ່ນກຳລັງລົງມືເຮັດອີກແລ້ວ. ຊ່າງສອງຄົນບັດນີ້ ຊ່າງຕໍເພິ່ນບໍ່ຢູ່. ເນາະ ມັນຊ່າງຕໍ່ຢູ່ ມື້ອື່ນນີ້ແຂ່ງຂັນແນ່ນອນເນາະ. ນີ້ ຫວ່າງນີ້ເປັນຂຸມເລິກ ມັນກະ ເຈົ້າກໍເທເຕີຍໆມາ ຮະ. ດຽວເຮັດໄດ້ຊະ ເຈົ້າບໍ່ປັບໃຫ້ມັນພຽງແຕ່ທຳອິດເຮີ້ຍ. ເອົາເມືອແລ້ວກໍ ເມືອແລ້ວ. ລຸຍ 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 ມັນກວ້າງເຕີບເວີຍເນາະ ມັນບໍ່ພໍຫົກສອບເນາະ. ພວກແນວເຮັດກໍໃຫ້ມັນພົ້ນເສົາອອກເດ້ເນາະ. ແມ່ນ ຄັນຢູ່ໃນເສົານັ້ນແນວໜຶ່ງ. ອໍ ໂດຍ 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 ມັນກວ້າງເສົາໜ້ອຍໜຶ່ງ. ດີແລ້ວ ຂ້ອຍເຂົ້າມາແຕ່ເວັນ ມື້ນີ້ແມ່ນຊັ້ນບໍ່ໄດ້ໄປຊື້ຊ້ຳ ຂ້ອຍໄລ່ວ່າມັນເບິດຫົກຊັ້ນດອກ. ເອົາອອກໂລດ ເພາະນະມັນບໍ່ມີຜູ້ຍ່າງແລ້ວ ມັນໄວ້ມັນແຂງຈັ່ງຍ່າງ ເຂົາເຈົ້າບາດນີ້ ຜູ້ໄປຂຶ້ນທາງນັ້ນຊະກ່ອນ. ຄັນມື້ອື່ນແຫ້ງບໍ່ທັນ ຈັກຊິວ່າແນວໃດລະເນາະ ຄົນມາ ຮະ ກາຍແປດ ກາຍແປດຄືເກົ່າ. ແຕ່ເກົ່າຄືນໜຶ່ງມັນຕ້ອງຍ່າງໄດ້ນະ ຂ້ອຍວ່າ ຍ່າງໄດ້ ເນາະ ໄດ້ ອັນນີ້ເຮົາກໍເອົາແປ້ນອັນນີ້ນະ ອັນນີ້ງອຍ. ໂດຍ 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 ເອົາ ລອດ ລອດ ລອດ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ທາງເຮົາເຂົ້າມາອັບເດດເບິ່ງເຮືອນ ເພາະວ່າໃຫ້ເພິ່ນເທໂຕນີ້ຊະກ່ອນ. ມື້ວານນີ້ເຮົາມາແຈ້ງຂ່າວດີ ພີ່ນ້ອງເອີຍ ແລ້ວສັ່ງປູນເຂົ້າມານະ ຫົກສອບ ແລ້ວບໍ່ພໍ ແລ້ວໄດ້ແລ່ນອອກໄປຊື້ອີກນະ ສາມສອບ ເປັນເກົ້າສອບບາດ. ໂອ້ ພີ່ນ້ອງເອີຍ ມັນກວ້າງເຕີບ. ແລ້ວເລື່ອງສີເລື່ອງອັນນັ້ນ ລໍທາງອ້າຍນ້ອຍກັບສາວແຫຼ້ເພິ່ນເຮັດເສຍລູກຕິ່ງໃຫ້. ເອົາ ໂອເຄ ບາດໃນຄລິບນີ້ກໍໄດ້ເນາະ ຊິໄດ້ຈົບຄລິບລົງຊ່ຳນີ້ລະ. ເຮົາກໍມາອັບເດດໃຫ້ເອື້ອຍຈູລີເບິ່ງ ມື້ອື່ນຊິເຮັດອັນນັ້ນ ຊິເຮັດອັນຂຶ້ນເຮືອນ ຜູກແຂນເຮືອນຊານ ເຮືອນໃໝ່ ເພິ່ນໄດ້ຂອງໃໝ່ເບິດຄູ່ອັນນະ ເພາະວ່າມັນໄດ້ເວົ້າກັນແລ້ວ ບອກພີ່ບອກນ້ອງແລ້ວ ກໍເລີຍຜູກເລີຍ ເພາະວ່າເຮືອນຂຶ້ນຢູ່ແລ້ວນະ. ແຕ່ວ່າສະຫຼອງດ້ວຍຄວາມດີໃຈເນາະ ກິນລາບງົວລາບຫຍັງໄປ ເຮົາກະຄຸຍເບິ່ງກັບປ້າແຕວຫັ້ນລະ ເລື່ອງລາບງົວລາບຫຍັງກໍໄດ້. ເທື່ອເຮົາມາບໍ່ທ່ວງບໍ່ທັນ ເຮົາກໍຊິປະເງິນໃຫ້ປ້າແຕວອອກເອົາ ເຮົາສັ່ງຊີ້ນໄວ້ໃນຮ້ານນີ້ ໃຫ້ເພິ່ນແລ່ນອອກເອົາ ເພາະວ່າມາຊອຍຕອນຕີ 4 ຕີ 5 ເດ້ ເຮົາລຸກມາບໍ່ທັນນະພີ່ນ້ອງເນາະ ແລ້ວໃຫ້ເພິ່ນອອກເອົາ ຢູ່ໃນຮ້ານອັນຕະຫຼາດອັນໃກ້ບ້ານເພິ່ນນີ້ ມາຊອຍຖ້າ ມາຈັກອັນ 7-8 ໂລ 9 ໂລ ຊິບໍ່ພໍເນາະ ເພື່ອທີມງານຂ້ອຍແດ່ ແລ້ວກະອ້າຍນ້ອງເພິ່ນແດ່ ແລ້ວຜູກແຂນ ແລ້ວກະນ້ຳໃນແດ່ນະ ມື້ອື່ນເນາະ ເປັນນ້ຳເປັນຫຍັງເຮົາຊິຊື້ເຂົ້າມາມື້ອື່ນ ພີ່ນ້ອງເອີຍ ອື່ນຂຶ້ນເຮືອນ ຜູກແຂນປ້າແຕວຂຶ້ນເຮືອນ. ເອົາ ໂອເຄ ບາດໃນຄລິບນີ້ກໍໄດ້ ບາຍບາຍ ພີ່ນ້ອງເອີຍ ຈັກຊິວ່າແນວໃດລະ ຖ່າຍໄປຍາວ ມື້ອື່ນຈັ່ງວ່າກັນເນາະ ພີ່ນ້ອງເນາະ.